ຂ້ອຍກະຊິມາເວົ້າເນາະ ເລື່ອງເຮືອນຫຼັງນ້ອຍຂອງຂ້ອຍເນາະ. ມີຫຼາຍຄົນ ມີໝູ່ຄູ່ອ້າຍເອື້ອຍນ້ອງຫຼາຍຄົນເນາະ ມາບູລີວ່າເຮືອນຂ້ອຍຫັ້ນຫຼັງນ້ອຍ ເທົ່າກະຕູບ ເທົ່າກະຕ໊ອບ. ເຮັດເຮືອນກໍ່ທັງທີກະເຮັດໃຫຍ່ໆແດ່ກະບໍ່ ເຮັດນ້ອຍໆ ທໍ່ລົກໄກ່ວ່າຊັ້ນ. ຄັນເຮັດໃຫຍ່ກວ່ານີ້ຄືຊິງາມຢູ່ ອັນນີ້ມັນນ້ອຍໂພດ ບໍ່ງາມວ່າຊັ້ນເນາະ. ຂ້ອຍຊິມາຕອບປະເດັນໂຕນີ້ ກະເປັນເລື່ອງຄ້າງຄາໃຈກັບຫຼາຍໆຄົນທີ່ແບບວ່າແນມມາເຫັນ ແລ້ວກະມີຫຼາຍຄົນຄ້າງຄາໃຈເນາະ ວ່າເຮືອນຫຼັງນີ້ຫັ້ນ ຂ້ອຍເຮັດຕັ້ງແຕ່ຕອນໃດ ສ້າງຕອນໃດ ຕອນຂ້ອຍຍັງມີຜົວບໍ່? ຊິມາຕອບປະເດັນເດີ. ປະເດັນໂຕມັນຫຼັງນ້ອຍກ່ອນເນາະ ຂ້ອຍຊິຕອບໂຕປະເດັນໂຕວ່າຫຼັງນ້ອຍກ່ອນ. ກະຄືເນາະ ຕອນແລກໆ ຕອນທີແລກເລີຍ ກ່ອນຂ້ອຍຊິລົງເສົາ ຂ້ອຍນີ້ແຫຼະເປັນຄົນບອກພໍ່ຂ້ອຍເອງກັບແມ່ຂ້ອຍເອງວ່າ ຢ່າເຮັດກວ້າງ ຢ່າເຮັດໃຫຍ່ ເຮັດໃຫ້ຂ້ອຍ 3 ແມັດພໍ. ຂ້ອຍບອກພໍ່ກັບແມ່ຂ້ອຍແບບນີ້ໂລດໃດ໋. ພໍ່ກັບແມ່ຂ້ອຍບອກວ່າ 3 ແມັດມັນຊິບໍ່ນ້ອຍໂພດບໍ່? ເຮືອນກໍ່ມັນບໍ່ງາມໃດ໋ ລາວວ່າ. ຂ້ອຍວ່າບໍ່ ງາມບໍ່ງາມບໍ່ແມ່ນເລື່ອງ ເລື່ອງກະຄືເງິນຂ້ອຍຊິບໍ່ພໍ ຂ້ອຍວ່າຈັ່ງຊີ້. ແລະຂ້ອຍກະບໍ່ເອົາໃຫຍ່ ເພາະວ່າອະນາຄົດພາຍພາກໜ້າໂລກມັນພັດທະນາໄປຫຼາຍກ່ອນນີ້ ລູກຂ້ອຍບໍ່ຢາກໄດ້ຫຼອກ. ເຖິງຂ້ອຍຊິເຮັດໃຫຍ່ສ່ຳໃດກະຢ່າ ພາຍພາກໜ້າບ້ານເມືອງມັນຈະເລີນ ໂມດໂຕນີ້ມັນອາດຊິບໍ່ງາມໃນສາຍຕາເຂົາ ເຂົາກະຊິໄດ້ທຸບຖິ້ມຄືເກົ່າ ຂ້ອຍວ່າຈັ່ງຊີ້. ເພາະສະນັ້ນແລ້ວ ເຮັດນ້ອຍໆ ສ່ຳຂ້ອຍຢາກໄດ້ ສ່ຳງາມເອາະເປາະ ສ່ຳຜູ້ຍິງຄົນໜຶ່ງກັບລູກສອງຄົນພໍ ມີຫ້ອງນອນແມ່ ຫ້ອງນອນລູກ ສ່ຳນັ້ນຈົບ ຂ້ອຍວ່າຈັ່ງຊີ້. ພໍ່ແມ່ຂ້ອຍກະເຮັດຕາມຂ້ອຍ ຕາມໃຈຂ້ອຍເນາະ. ແລ້ວພໍທີນີ້ຂ້ອຍເຮັດມາ ຕອນນີ້ກະຄືນ້ອງຂ້ອຍແດ່ຊ່ອຍເນາະ ນ້ອງໆຂ້ອຍຊ່ອຍ ຂ້ອຍຢືມເງິນນ້ອງຂ້ອຍຊ່ອຍ ພໍ່ແມ່ກະຊ່ອຍທັງເຫື່ອທັງແຮງເນາະ ເອື້ອຍອ້າຍນ້ອງ ນ້າສາວນ້າບ່າວອາວອາກະມາຊ່ອຍເຫື່ອຊ່ອຍແຮງ ກະບໍ່ຕິເພິ່ນເນາະ ເພິ່ນມາຊ່ອຍ ຊ່ອຍເບິດຊຸຄົນນັ້ນແຫຼະ. ເພິ່ນເຫັນວ່າຂ້ອຍຫັ້ນບໍ່ມີຜົວ ແລະເນາະ ມີປະເດັນເນາະ ມີຄົນຖາມຂ້ອຍເຂົ້າມາວ່າ ເຈົ້າເຮັດເຮືອນຫຼັງນີ້ກັບຜົວເກົ່າເຈົ້າແມ່ນບໍ່? ເນາະ ຊິມາຕອບວ່າ ຫຼັງຈາກທີ່ຂ້ອຍປະກັນກັບຜົວເດີ ຫຼັງຈາກທີ່ຂ້ອຍປະກັນກັບຜົວໄດ້ 1 ປີເນາະ ຂ້ອຍຈັ່ງໄດ້ມາສ້າງເຮືອນຫຼັງນີ້ດ້ວຍຕົວຂ້ອຍເອງເນາະ. ຂ້ອຍເກັບເງິນໄດ້ຕອນນັ້ນ ຂ້ອຍເກັບເງິນໄດ້ 30,000 ຂ້ອຍຊິເວົ້າແບບນີ້ໂລດ ຂ້ອຍເກັບເງິນໄດ້ 30,000 ແລະຂ້ອຍບໍ່ຮູ້ວ່າເງິນ 30,000 ນັ້ນ ຂ້ອຍຊິເອົາໄປຝາກທະນາຄານ ຫຼືວ່າຊິເຮັດເຮືອນດີ. ຂ້ອຍກະຄິດເຫິງເຕີບຢູ່ແຫຼະ ປີໜຶ່ງນັ້ນແຫຼະ ຂ້ອຍຄິດເຫິງເຕີບ ຂ້ອຍກະຄິດຕັດສິນໃຈວ່າຂ້ອຍຊິເຮັດເຮືອນ. ຍ້ອນຫຍັງ? ຍ້ອນວ່າຕໍ່ໄປພາຍພາກໜ້າ ຖ້າຂ້ອຍເກັບເງິນໄວ້ເຫິງໆ ແລ້ວເຂົ້າຂອງເຄື່ອງໃຊ້ທີ່ ອຸປະກອນທີ່ຂ້ອຍຊິມາເຮັດເຮືອນມັນຈະແພງຂຶ້ນ. ຂ້ອຍກະເລີຍຕັດສິນໃຈເອົາເງິນກ້ອນໂຕນັ້ນຫັ້ນໄປເຮັດເຮືອນກ່ອນ ຍ້ອນວ່າຢາກໃຫ້ລູກໄດ້ຢູ່ເນາະ ຍ້ອນວ່າເພື່ອພາຍພາກໜ້າໃນອະນາຄົດຂ້ອຍຢາກໄດ້ຜົວເນາະ ຂ້ອຍຈັ່ງຊິໄດ້ລົງຢູ່ເຮືອນເອງໂລດ ບໍ່ໄດ້ໄປຢູ່ກັບພໍ່ກັບແມ່ ຊິໄດ້ບໍ່ມີບັນຫາກັບພໍ່ກັບແມ່ຫັ້ນນະ ກັບນ້ອງນຸ່ງ ເພາະວ່າເພິ່ນກະຍັງມີນ້ອງມີນຸ່ງເນາະ ມີລູກມີຫຼານຂ້ອຍອີກເດ້. ເຮົາຊິໄດ້ແຍກລົງມາເລີຍ ຖ້າຂ້ອຍມີເຮືອນແລ້ວ ແລ້ວກະລູກຂ້ອຍເນາະ ສົມມຸດວ່າຂ້ອຍຕາຍໄປວ່າຊັ້ນຊະ ລູກຂ້ອຍກະຊິບໍ່ໄດ້ຍາດຢູ່ນຳຜູ້ອື່ນເນາະ ເວົ້າບໍ່ໄດ້ໃດ໋. ບາງທີນ້ອງຂ້ອຍເອົາລູກເອົາຜົວເນາະ ເຂົາບໍ່ຮັກບໍ່ແພງລູກຂ້ອຍກະມີ ຂ້ອຍຄິດຫັ້ນນະ ຂ້ອຍພັດສຸຂະພາບບໍ່ຄ່ອຍດີ. ຂ້ອຍກະເລີຍຕັດສິນໃຈເຮັດເຮືອນ ເພື່ອສົມມຸດວ່າຂ້ອຍນັ້ນຕາຍໄປ ເຮືອນຫຼັງນີ້ລູກຂ້ອຍກະພໍໄດ້ນອນເນາະ ຫຼືວ່າເອື້ອຍອ້າຍນ້ອງຂ້ອຍຄົນອື່ນໆຫັ້ນມາຢູ່ໃນເຮືອນຫຼັງນີ້ ມາລ້ຽງລູກຂ້ອຍກະຊິໄດ້ຢູ່ແບບວ່າໃນຖານະເຮືອນຂອງໂຕເອງຫັ້ນນະ ລູກຂ້ອຍສອງຄົນຫັ້ນ. ຂ້ອຍຄິດແບບນີ້ ຂ້ອຍກະເລີຍໄດ້ຕັດສິນໃຈເຮັດເຮືອນ ແລະກະຫຼັງຈາກທີ່ຂ້ອຍຕັດສິນໃຈເຮັດເຮືອນເນາະ ຂ້ອຍກະຫາເງິນເພີ່ມຢູ່ຕະຫຼອດ ແລະກະມາເຮັດກະນ້າບ່າວ ນ້າສາວ ອ້າວເນາະ ມາຊ່ອຍ ມາເຮັດໃຫ້ວ່າຊັ້ນຊະ ອີ່ຕົນ. ມາຊ່ອຍ ມາກໍ່ກໍມາຊ່ອຍ ມາມຸງຫຼັງຄາກໍມາຊ່ອຍ ມາໂບກ ມາອີ່ຫຍັງ ເຂົາຊ່ອຍເບິດ ກະຈ້າງແດ່ຫານຳຫັ້ນນະ. ຄັນວ່າຊິຈ້າງມັນກະເປັນມູນລະຄ່າຫຼາຍກວ່ານັ້ນ ແຕ່ວ່າອັນນີ້ຫາເຂົາ ກໍເລີຍໄດ້ເລັກໆນ້ອຍໆ ຊຸເຈົ້າ. ຫັ້ນແຫຼະ ຕອບແລ້ວເດີ ປະເດັນໂຕນີ້ເດີ ກໍຄືເຮືອນຫຼັງນ້ອຍນີ້ ຂ້ອຍເອງເປັນຄົນທີ່ຕັດສິນໃຈຢາກໄດ້ເຮືອນຫຼັງນ້ອຍ ຂ້ອຍບໍ່ໄດ້ຢາກໄດ້ເຮືອນຫຼັງໃຫຍ່ເນາະ ເພາະວ່າຂ້ອຍຫັ້ນຄົນຂີ້ຄ້ານ ວ່າຊີ້ຊະ. ຂ້ອຍຄົນຂີ້ຄ້ານ ຂ້ອຍກໍເລີຍຕັດສິນໃຈເຮັດເຮືອນຫຼັງນ້ອຍໆ ເອົາທີ່ປັດກວາດ ປັດກວາດ ແລ້ວກໍທຳຄວາມສະອາດທົ່ວເຖິງເນາະ ບໍ່ເຮັດຫຼັງໃຫຍ່ອຶ້ງຕຶ້ງ ບໍ່ໄດ້ອັດ ບໍ່ໄດ້ເຮັດຄວາມສະອາດ ຂີ້ຝຸ່ນເຕັມເກາະ ຂ້ອຍບໍ່ເອົາຈັ່ງຊັ້ນ ກໍຄືເອົາສ່ຳແຕ່ເຈົ້າຂອງຊິຢູ່ບ່ອນໃດ ປັດກວາດບ່ອນນັ້ນ ເອົານ້ອຍໆ ພໍແຕ່ຢູ່ ໃຫ້ມັນປັດກວາດທົ່ວເຖິງ ເອົາສະອາດອະນາໄມທົ່ວເຖິງເນາະ. ຂ້ອຍເປັນຄົນຢາກໄດ້ຫຼັງນ້ອຍ ບໍ່ໄດ້ຢາກໄດ້ຫຼັງໃຫຍ່ ແລ້ວກະດ້ວຍຄວາມທີ່ວ່າງົບປະມານນຳເນາະ ແລ້ວກະເຮືອນຫຼັງນີ້ຂ້ອຍສ້າງຜູ້ດຽວເນາະ ບໍ່ມີຜົວມາຂ້ອງກ່ຽວ ຂ້ອຍບໍ່ມີຜົວມາຊ່ອຍເລີຍຈັກບາດ ເງິນດ້ວຍນ້ຳພັກນ້ຳແຮງຂອງຂ້ອຍເອງ ແລ້ວກະມີເງິນນ້ອງໆຂ້ອຍທີ່ວ່າຂ້ອຍຢືມມາກ່ອນມາເຮັດເນາະ. ຕອນນີ້ກໍຄືຍັງຕິດໜີ້ນ້ອງຫຼາຍ ເພາະວ່າຂ້ອຍຄົນດຽວກະເຄິ່ງໜຶ່ງ ແລ້ວກະນ້ອງຂ້ອຍອີກສອງສາມຄົນນີ້ກະອີກເຄິ່ງໜຶ່ງເນາະ. ກະສ່ຳນັ້ນແຫຼະ ມາຕອບແລ້ວເດີ ບໍ່ຕ້ອງຂັດຂ້ອງໃຈວ່າໃຜສ້າງຊ່ອຍ ຫຼືວ່າເຮືອນຫຼັງນ້ອຍເນາະ ຂ້ອຍມາຕອບແລ້ວ.